ເຈົ້າ ສະບາຍດີທຸກທ່ານ, ມາພົບກັບ Channel ຂອງ Money Investor ອີກແລ້ວເນາະ ທີ່ຫ່າງຫາຍກັນໄປ ບໍ່ໄດ້ອັບຄລິບລົງດົນແຫຼະ ບໍ່ຮູ້ມີໃຜຖາມເຖິງບໍ່ ຫຼືບໍ່ມີ. ມື້ນີ້ເຮົາຈະມາເວົ້າເຖິງອັນອີກທຸລະກິດ ເອີ້ນວ່າຫຍັງ ການປະກອບທຸລະກິດວ່າຊັ້ນຊະ ຢູ່ໃນລາວເຮົາມັນຂາດຫຍັງ ແລະ ມັນມີບັນຫາແນວໃດເນາະ. ຫຼາຍໆຄົນຄົງຈະພົບວ່າ ຕົວເອງເຮັດທຸລະກິດໄປຮຽບຮ້ອຍແລ້ວ ເປັນຫຍັງຄືໄປບໍ່ໄດ້ເນາະ ແລ້ວກະພົບບັນຫາຫຼາຍແນວ. ສິ່ງສຳຄັນທີ່ຂ້າພະເຈົ້າພົບເນາະ ກໍຄື ໜຶ່ງ ເວລາໃຊ້ບໍລິການອີ່ຫຍັງກໍຕາມເນາະ ສ່ວນຫຼາຍຄົນບ້ານເຮົາຈະບໍ່ຄ່ອນຂ້າງບໍລິການລູກຄ້າເທົ່າທີ່ຄວນ. ຍົກຕົວຢ່າງຄືການລ້າງແອບໍເນາະ ຫຼືວ່າການສ້ອມແປງ ສ່ວນຫຼາຍເຂົາຈະບໍ່ຄ່ອນຂ້າງແຄລູກຄ້າພໍປານໃດ. ໂຕນີ້ແມ່ນໂຕທີ່ຫຼາຍໆທຸລະກິດມອງຂ້າມໄປ. ຍົກຕົວຢ່າງ ສົມມຸດວ່າຂ້ອຍ ແອເພເນາະ ຍັງມາຕື່ມນ້ຳຢາວ່າຊັ້ນຊະ ເຮົາສັ່ງໄປ ເຮົາໂທໄປ ມາແປງເຮົາແດ່ເດີ ຫຼືມາຕື່ມແອເຮົາ ມາຕື່ມອັນນ້ຳຢາແອເຮົາແດ່ເດີ. ແຕ່ວ່າເພື່ອເພິ່ນຊິມາຫັ້ນນະ ມັນດົນ ດົນຫຼາຍເນາະ ດົນຫຼາຍ ເຮັດໃຫ້ເຮົາແບບລໍຖ້າ ຫຼືວ່າຄອງຄອຍ ພົບກັບຄືອາກາດຮ້ອນແບບນີ້ເປັນຕົ້ນ. ສ່ວນອາກາດໜາວນີ້ ຫຼາຍໆຄົນອາດຈະພົບກ່ຽວກັບ ໜຶ່ງກໍຄື ເຄື່ອງເຮັດນ້ຳອຸ່ນ ປະມານນີ້ ບໍ່ຊັ້ນກໍລົດທີ່ມັນມີບັນຫາເນາະ ໃນຊ່ວງນີ້ກໍມີ ຄືເຄື່ອງຈັກເນາະ ຖ້າບໍ່ອຸ່ນໃຫ້ມັນຮ້ອນ ຫຼືວ່າໃຫ້ມັນມີການວອມຫັ້ນນະ ມັນກໍຈະມີ ຄືມັນເພວ່າຊັ້ນເນາະ ແບບນີ້. ຖ້າສົມມຸດວ່າເອີ້ນຊ່າງມາແປງ ບາງທີເພື່ອເພິ່ນຊິມາເນາະ ຫຼືວ່າໄປແປງຢູ່ໝ່ອງໃດກັນ ບາງທີເພື່ອເພິ່ນຊິແລ້ວນະ ເຮັດໃຫ້ເຮົາເສຍເວລາຫຼາຍເນາະ. ທຸລະກິດຢູ່ລາວຈະເປັນແບບນັ້ນ. ດັ່ງນັ້ນ ການຈັດສັນເວລາເນາະ ຫຼືວ່າການບໍລິການລູກຄ້າ ມັນຈະຕ້ອງວ່ອງໄວ. ຖ້າເຮົາວ່ອງໄວເນາະ ແລະກະເອົາໃຈໃສ່ລູກຄ້າ ແນ່ນອນທຸລະກິດຂອງເຮົາໄປລອດແນ່ນອນ ບໍ່ມີຫຍັງຍາກ. ແຕ່ຖ້າເຮົາຂາດການບໍລິການລູກຄ້ານີ້ ທຸລະກິດຂອງເຮົານີ້ ໂອ້ໂກ້ຍ ຢ່າເວົ້າວ່າຊິລົງທຶນຕື່ມເທົ່າໃດດອກເນາະ ລົງທຶນໜ້ອຍດຽວກໍໄປບໍ່ລອດ ລົງທຶນຫຼາຍສ່ຳໃດກໍໄປບໍ່ລອດເນາະ ຖ້າເຮົາຂາດການເອົາໃຈໃສ່ລູກຄ້າ. ຢ່າລືມວ່າບາງຮ້ານກາເຟຫັ້ນນະ ເຮົາໄປປຶບ ເຂົາຈື່ຊື່ເຮົາໄດ້ ຫຼືວ່າເຂົາຈື່ວ່າເຮົາກິນຫຍັງຫັ້ນນະ ກິນແບບໃດເນາະ ເຮົາກໍຈະໄປຮ້ານນັ້ນຕະຫຼອດແບບນີ້. ຫຼືວ່າໄປກິນອາຫານຄືກັນ ເຂົາຈື່ວ່າເຮົາມັກແບບນີ້ແບບນີ້ ຈື່ຮອດຊື່ເຮົາ ຈື່ຮອດ ເຮົາເຮັດແນວນີ້ ບຸກຄະລິກກະພາບຫຍັງຂອງເຮົາ ເຂົາຈື່ໝົດ. ເຮົາກໍພູມໃຈໃນສິ່ງທີ່ເຮົານັ້ນ ເງິນເຮົາມີ ເຮົາກໍພ້ອມທີ່ຈະຈ່າຍ ເຮົາເຕັມໃຈ. ເພາະວ່າຫຍັງ? ເພາະວ່າການບໍລິການຂອງເພິ່ນນີ້ແມ່ນສ້າງຄວາມເພິ່ງພໍໃຈໃຫ້ເຮົາເນາະ. ຢ່າລືມ ການສ້າງຄວາມເພິ່ງພໍໃຈລູກຄ້າເປັນສິ່ງທີ່ສຳຄັນເນາະ ນຳໄປໃຊ້ໃນທຸລະກິດຂອງທ່ານ ແລ້ວທຸລະກິດຂອງທ່ານຈະໄປລອດ. ໂອເຄ ມາພົບກັບ Money Investor ໃໝ່ໃນຄລິບຕໍ່ໄປເນາະ. ມີຫຍັງກໍຄອມເມັນເຂົ້າມາ ຫຼືວ່າຢາກໃຫ້ເວົ້າກ່ຽວກັບເລື່ອງຫຍັງ ຫຼືວ່າຕອບບັນຫາໃດ ກໍຢ່າລືມຄອມເມັນເຂົ້າມາທັງສອງຊ່ອງທາງເນາະ ບໍ່ວ່າຈະແມ່ນ Facebook Fanpage ກັບ YouTube Channel. ຢ່າລືມຄອມເມັນເຂົ້າມາ. ຂໍຂອບໃຈຫຼາຍທີ່ໃຫ້ກຽດຮັບຟັງ. ບາຍບາຍ.